ອ້ຍ ໂອ້ຍ ສະອອນເນາະ ມາ ນີ້ ໄປທາງນັ້ນກໍງາມນີ້ ປິ່ນໄປເນາະ. ປິ່ນລະເດ້ ປິ່ນລະເດ້ ປິ່ນລະເດ້. ນີ້ ສວຍງາມທີ່ສຸດເລີຍທຸກຄົນ. ອັນນີ້ນະທຸກຄົນ ບ່ອນນີ້ນະ ມັນຈະເປັນທີ່ວ່າແຕ່ກີ້ເຂົາເຈົ້າຢູ່ໃນນີ້ເນາະ ມັນຈະມີເດ້ ມັນຈະມີຕົ້ນໄມ້ ຕົ້ນໝາກມ່ວງ ໝາກຂາມ ອີ່ຫຍັງຫຼາຍ. ດອນນີ້ນະຈະມີບ້ານຄົນມາຢູ່ ແຕ່ກ່ອນຈະມີບ້ານຄົນມາຢູ່ ແຕ່ວ່າດຽວນີ້ເຂົາເຈົ້າຍ້າຍອອກໄປຢູ່ພຸ້ນແຫຼະ. ບ່ອນນີ້ຈະເປັນຖຽງນາທຸກຄົນເອີຍ. ບ້ານເກົ່າວ່າຊັ້ນຊະ ໂຕນີ້ຫາ ໂນນໂຕນີ້ຫາ ເພາະວ່າຕັ້ງແຕ່ຄົນຕະກີ້ເພິ່ນກໍເຄີຍມາອາໄສຢູ່ນີ້ ແຕ່ວ່າດຽວນີ້ເພິ່ນຍ້າຍອອກໄປຢູ່ພຸ້ນແລ້ວ ແລະ ດອນນີ້ກໍເປັນທົ່ງໄຮ່ທົ່ງນາ. ເຂົາເຈົ້າວ່າ ອັນນີ້ແຫຼະໜອງພານ ມັນມີໜອງເດີຢູ່ໃນນີ້ຫັ້ນ ໜອງພານ ພານລະລົງມາຕາຍໃສ່ໜອງນັ້ນ ເຂົາເຈົ້າເລີຍເອີ້ນໜອງພານທຸກຄົນ. ນັ້ນແຫຼະ ປູ່ກັບຍ່າເຂົາເຈົ້າຈະເອີ້ນວ່າທົ່ງໜອງພານ ທົ່ງໜອງພານກໍຄືວ່າທົ່ງນາ ທົ່ງນັ້ນນະເປັນໜອງພານ ເພາະວ່າພານນະລົງມາຕາຍໃສ່ໃນໜອງຫັ້ນ ວ່າຊັ້ນ. ແຕ່ສະໄໝດົນແລ້ວກໍເລີຍເອີ້ນທົ່ງໜອງພານ. ນີ້ ເຖິງແລ້ວທຸກຄົນ ອັນນີ້ຈະມີທົ່ງໄຮ່ທົ່ງນາ. ພໍ່ແມ່ເຂົາເຈົ້າມາກິນເຂົ້າສວຍຢູ່ພີ້ບໍ? ຂາສິງ ບໍ່ແມ່ນມາກິນເຂົ້າສວຍຢູ່ພີ້ບໍ? ເດ້ ເຈົ້ານັ້ນເຂົາກໍມາແລ້ວ ກຳລັງເຮັດກິນແລ້ວບໍນີ້? ໂອ້ຍ ເຮັດຫຍັງກິນ? ໂອ້ ແກງໜໍ່ໄມ້. ຂຶ້ນມາຈາກນາກໍຕ້ອງແກງໜໍ່ໄມ້ ອາຫານສຸດຍອດຂອງພື້ນບ້ານຂອງເຮົາທຸກຄົນ. ອັນນີ້ແຫຼະ ຈະເປັນຖຽງໄຮ່ຖຽງນາ ຈະມີຫຼາຍ ຫຼາຍ ຫຼາຍ. ອັນນີ້ຈະເປັນຜັກຫວານນາທຸກຄົນ ເຂົາຈະມາເຮັດຢານາງ. ໄປເລີຍບໍ ຫຼືວ່າຖ້າລາວຢູ່ນີ້? ໄປນັ່ງໄປຫັ້ນກ່ອນ ໄປ. ນັ່ງໃສ? ໄປນັ່ງເຊົາເມື່ອຍຫັ້ນກ່ອນແຫຼະ. ຊ່ຳນີ້ກໍເມື່ອຍແລ້ວ. ໂອ້ ເບິ່ງເພິ່ນບໍ່ເມື່ອຍ ບໍ່ຫັນໃຈເນາະ. ໂອ້ຍ ດຳນາ ໝາກໄມ້ນີ້ມີຫຼາຍເດ້ທຸກຄົນເອີຍ. ດຳນານີ້ຢືນໜຶ່ງໃນດິນຂີ້ຕົມນີ້. ແນ່ນອນ. ນີ້ ຍັງ ມັນຊິໄປເອົາຂີ້ຕົມໃຫ້ມັນຄອບນຳເຮົາ. ສະອາດງາມຕາທຸກຄົນເອີຍ ບັນຍາກາດຍາມເຂົ້າສຸກແລ້ວມານັ່ງຄອຍຖຽງນາພີ່ນ້ອງ ຖືວ່າມີຄວາມສຸກຫຼາຍ. ວ່າດຳນາເກັ່ງໆ ຫຼານ ໄຖນາກໍເກັ່ງ ແບກກາກໍເກັ່ງ ດຳນາກໍເກັ່ງ. ເກັ່ງທຸກເລື່ອງເນາະ. ເບິ່ງບົ້ງ ນະ ບອກໃຫ້ເບິ່ງບົ້ງໂລດນະ. ເຫັນບໍ່? ບໍ່. ຫ້ອຍໂຕເລັກນີ້ ນ້ອຍໆໜຶ່ງດອກ ແຕ່ຢ້ານມັນຢູ່ໄກເຮົາ ຄັນໂຕໃຫຍ່ເຂົາກໍບໍ່ຢູ່. ເດ້ ຕິບເຂົ້າເຂົາເຈົ້າ ເຂົາເຈົ້າຢູ່ນີ້ແຫຼະ. ອັນນີ້ແຫຼະທຸກຄົນເອີຍ ທີ່ແມ່ໂດລາມາດຳນາ ແມ່ນເບິດເລີຍອັນນີ້ແຫຼະ. ທົ່ງໜອງພານ ທົ່ງນີ້ຫັ້ນ ໂຕນັ້ນຈະເປັນທົ່ງຜາດ່າງ ແລ້ວກະຍັງຊິມີທົ່ງອີກທົ່ງໜຶ່ງ ຈັກເຂົາເຈົ້າເອີ້ນທົ່ງຫຍັງ ແລ້ວກະມີອີກທົ່ງນາຕີນບ້ານອີກທົ່ງໜຶ່ງ ສີ່ບ່ອນເຮັດ ທີ່ວ່າເຮົາເຄີຍມາຊ່ອຍເພິ່ນ ຕອນທີ່ວ່າປູ່ຍ່າເພິ່ນຍັງ ແຕ່ວ່າຕອນນີ້ປູ່ຍ່າເພິ່ນກໍບໍ່ຢູ່ນຳເຮົາແລ້ວ ເພິ່ນກໍໄປນຳພະຍາດທຸກຄົນເອີຍ. ກໍຍັງມີແຕ່ອາວອາທຸກຄົນ ແຕ່ເຮົາກໍບໍ່ໄດ້ມາຊ່ອຍເພິ່ນຍ້ອນພະຍາດເຮົາເອງ ແຕ່ວ່າເຮົາມາຊ່ອຍເພິ່ນກໍໄດ້ກິນຄືກັນເດີທຸກຄົນເອີຍ. ເພາະຍາມເກັບກ່ຽວເຮົາກໍມາກ່ຽວ ບໍ່ແມ່ນດຳແລ້ວແລ້ວໃດ໋ ຍາມເກັບກ່ຽວມາອີກໃດ໋ ຈົນເວລາເພິ່ນເອົາຂຶ້ນເລົ້າ ເພິ່ນກໍຈະໂທມາບອກວ່າ ເອີ ມາເອົາເຂົ້າເດີ ເຮົາກໍຈະອອກໄປເອົານຳເພິ່ນ ຊື້ເປົາຊື້ຫຍັງໄປເອົາ. ຊ່ອງຫຼັກໆກໍເປັນຊ່ອງຂອງໂດລານີ້ແຫຼະ ແຕ່ວ່າແມ່ຈະຊ່ວຍພູດໃຫ້ທຸກຄົນ. ນ້ອງໄມ່ຮູ້ຈະພູດອະໄລ. ມີໂຮງຮຽນທີ່ວ່າຫັດເວົ້າຫັດອັນນັ້ນຢູ່ບໍ່ເນາະທຸກຄົນ? ເຮົາຢາກໃຫ້ໂດລາໄປຮຽນເວົ້າ. ແບບວ່າ ໃນນີ້ແຫຼະ ຄົນບໍ່ອອກຈາກບ້ານທຸກຄົນ. ແບບວ່າບໍ່ຄ່ອຍມັກລົມເດ້ ແບບວ່າຖ້າມີ ຄັນວ່າໄປຮຽນກໍຢູ່ແຕ່ໃນຫ້ອງ ຍອມເລີຍທຸກຄົນ. ຖ້າວ່າມາຢູ່ເຮືອນກໍເຫັນໜ້າເວລາກິນເຂົ້າ ໄປຖ່າຍຄລິບເທົ່ານັ້ນ ເຫຼືອຫັ້ນກໍເຂົ້າຫ້ອງກໍແລ້ວ ໄປຕັດຄລິບຕັດຫຍັງກ່ອນເດີ ແລ້ວວັບ ກໍເລີຍບໍ່ໄດ້ໂອ້ລົມພໍປານໃດ. ເປັນສາວຕິດຫ້ອງເນາະ ກໍຄືການຮຽນນີ້ແຫຼະ ຢູ່ແຕ່ຫ້ອງເກົ່າ ບໍ່ໄດ້ຍ້າຍຫ້ອງ. ແມ່ນບໍ່ ແມ່ນບໍ່ ອາວເຮົາ? ແມ່ນນະ ແມ່ນຄືຈ່ອຍແທ້. ບໍ່ສະບາຍ. ຍາມເຮັດໄຮ່ເຮັດນາບໍ່ຕຸ້ຍແລ້ວ ໄປຫາຕຸ້ຍບໍ່ມີແລ້ວ. ໄຮ່ນ້ອຍຕິ ບໍ່ແມ່ນ. ໄຮ່ນ້ອຍ. ໂອ້ ມີໜັງອີກ ມີແຕ່ໜັງຢ່າງດຽວ. ໂອ້ ອາຫານ ມາລ້າງປາກທຸກຄົນ. ໜັງຫຍັງເດ້ອັນນີ້? ນີ້ບໍ່? ຫຶ? ມື້ນີ້ເຮົາມາລ້າງປາກ. ໜັງຄວາຍພີ່ນ້ອງ. ອາຫານກິນທຸກຄົນ. ມີປາດຸກໂຕໜຶ່ງ ອັນນີ້ກໍໜັງອີກທຸກຄົນ. ອໍ ມີສົ້ມໝາກມ່ວງອີກ ຖ້າກິນເຂົ້າກໍຈະມີ. ຈອງ ຈອງ ເບິ່ງນີ້ ຈອງນີ້ ຕັ້ງແຕ່ສະໄໝຍ່າເຮົາ. ຈອງອັນນີ້ມັນຈະເປັນ ເຂົາເຈົ້າເອີ້ນໂລ່ບໍ່ລະ? ອັນນີ້ສະໄໝແຕ່ຍ່າເຮົາພຸ້ນລະ. ອັນນີ້ໝາກມ່ວງ ໝາກແຂ້ງ. ເອີຍ ໄອ້ນ້ອຍນີ້. ແມ່ນນະ. ໄປໃສນະ? ມາຊື້ຂອງກິນ. ແມ່ນໃຜຢູ່ເຮືອນນະ? ຄືວ່າໄຂປະຕູໄວ້ຢູ່ຊະດອກ. ໄປຊື້ຂອງກິນທຸກຄົນເອີຍ. ເຮົາກໍບໍ່ມີເງິນທີ່ພໍຈະຊື້ແນວກິນ. ບໍ່ໄດ້ມາດຳນາຊ່ວຍລະຍິງພີ່ນ້ອງ ບໍ່ປາກຕີນນຳພີ່ນ້ອງ. ຄັນເຮົາມີເງິນເຮົາກໍຊິຊື້ອັນກິນມາໃຫ້ເພິ່ນຢູ່ທຸກຄົນເອີຍ. ເຮົາກໍບໍ່ລອດເພາະເຮົາ. ມື້ນີ້ເຮົາບໍ່ມາ ເຮົາບໍ່ໄດ້ຊື້ຂອງກິນມາໃຫ້ເພິ່ນເນາະ ມີແຕ່ຊິມາກິນນຳມື້ນີ້. ບໍ່ມາຊະດີກວ່າ. ດຽວຈັກໜ້ອຍເຮົາຊິພາໄປເບິ່ງວິຖີຊີວິດຂອງເພິ່ນເນາະ ດຳໄຮ່ດຳນາ ເດັກນ້ອຍທີ່ແບບອາຍຸປະມານ 5 ປີ 6 ປີ ເຂົາເຈົ້າກໍຈະມາດຳນາແລ້ວ ສ່ວນນ້ອງໂດລານີ້ຍັງບໍ່ໄດ້ດຳ ເພາະວ່າເຮົາບໍ່ມີນາ ມີແຕ່ໄປຮັບຈ້າງ. ເບິ່ງລາວຫາເກັບຢານາງ ອັນນັ້ນກໍຄືໝູ່ເຮົາເນາະ ໝູ່ທີ່ຮຽນນຳກັນ ແຕ່ວ່າເພິ່ນອອກກ່ອນ. ບໍ່ ເພິ່ນອອກແລ້ວ ຍັງແຕ່ເອື້ອຍເພິ່ນ ເອື້ອຍເພິ່ນກໍໄປຮຽນທີ່ບ່ອນເຮົາຮຽນນັ້ນແຫຼະ. ອັນນີ້ບໍ່? ຊື່ເພິ່ນລະຊື່ນາງຕີ ເອື້ອຍເພິ່ນຊື່ນາງຕອກ ເປັນໝູ່ກັນ ແຕ່ວ່າເພິ່ນມີຄອບຄົວແລ້ວ ສ່ວນເຮົາເພິ່ນກໍຍັງບໍ່ມີ. ເພິ່ນອອກຮຽນກ່ອນ ເພິ່ນນະສ້າງຄອບຄົວແລ້ວ. ບໍ່ແມ່ນໄດ້ລູກແລ້ວບໍ່? ຍັງ ກໍຫາກໍເອົາ ບໍ່ ເອົາໄປຂາຍ. ສ່ວນເຮົານີ້ນະ ສ່ວນເຮົານີ້ນະ ຂາຍບໍ່ອອກເດີ ຂາຍບໍ່ອອກຈ້າ ງາມເກີນຕ້ານ. ໄປໆ ໄປ ເວົ້າຫຼາຍ ພີ່ນ້ອງ FC ທີ່ວ່ານ້ອງໂດລາຢາກມີແຟນ ທີ່ຈິງໄມ່ໄດ້ຢາກມີຄ່ະ ຢູ່ຄົນດຽວສະບາຍມາກ. ໃຫ້ຢູ່ເປັນຂວັນໃຈໃຫ້ FC ເນາະ ໃຫ້ໄດ້ FC ເບິ່ງ ເຮົາຈະເປັນແຟນໆໃຫ້ FC ທຸກຄົນ ໃຫ້ຢູ່ເປັນທີ່ຮັກໃຫ້ກັບ FC ເນາະ ໃຫ້ FC ທຸກຄົນຮັກແພງເອົານ້ອງໂດລາເດີ. ເພາະວ່ານອກຈາກ FC ກໍໄມ່ມີໃຄແລ້ວ. ເອົາພໍ່ແມ່ເດ້ຊະ? ນ້ອງໂດລາກໍຈະເວົ້າແບບນີ້ແຫຼະ ເວົ້າກໍຫຼິ້ນກໍລ້ອນ ຖ້າໄດ້ເວົ້າ ຖ້າບໍ່ເວົ້າກໍຄືງຽບເລີຍ ຖ້າໄດ້ເວົ້າແລ້ວກໍເວົ້າຍາວເວົ້າໄຫຼເລີຍ. ມັນຈັກໄຫຼ ໄຫຼແນວໃດເນາະ ຂຸດມີຫຍັງອີກແລ້ວ ຂຸດຈີລໍຈະແກງໜໍ່ໄມ້ ບ້າ ໝາກມ່ວງຫຼົ່ນເນາະ. ເອີຍ ອ້າວ ເວົ້າໄປ ໃຊ່ ເຂົາດຳນານີ້ລະບໍ່ດຽວນີ້? ເວົ້າຖາມເບິ່ງບັກອ້າຍນັ້ນ ໂຕຊິເມືອແລ້ວແຫຼະ ຍັງລະຖ້າອີເບະມາວ່າ ເອົາ ຢາກປະລົດດຽວນີ້ວ່າ ບໍ່ມີໃຜຢູ່ຊ້ຳໃນນີ້ວ່າ ລະປະນາວ່າ ຈົນວ່າອີແມ່ເມືອມາ ເຮົາກໍເມືອແລ້ວວ່າຊັ້ນ. ໄປອັນນັ້ນບໍ່ ສະຢາຫອຍ ແລ້ວແລ້ວເນາະ. ໄປ ອັນນັ້ນແຫຼະ ໝາກມ່ວງ ມັນມີຄົບທຸກຢ່າງເລີຍເດ້ ໝາກມ່ວງ ໝາກຂາມ ໜໍ່ໄມ້ ໜໍ່ມັນ. ອັນນີ້ກໍຈະຢູ່ຖຽງນາຖ້າພໍ່ແມ່ ອັນນີ້ ພໍ່ແມ່ໄປດຳນາ ລົງດຳນາໄປ ລົງດຳນາ. ແມ່ນ ໂອ້ຍ ໂອ້ຍ ຂີ້ຍຸງເຮັດໄປ. ໂອ້ຍ ໂອ້ຍ ລາວວ່າ ຕາຍ ບາຍບາຍ ຈຸລະ ບາຍບາຍ. ເບິ່ງຄັກແຕ່ລະເອີຍ ໄປ ເອົາ ເຂົາເຈົ້າເຮັດຄະນາລະນີ້ ໄປບໍ່ໄດ້ລະເອີຍ ລາເອີຍ ຢູ່ພີ້ໃດ໋. ໄປເຮັດນ້ຳແກງທຸກຄົນເອີຍ ນີ້ ໄປລ້າງຖ້ວຍລ້າງບ່ວງກໍບໍ່ໄດ້ເຮັດດອກ ນ້ຳແກງ ນ້ຳແກງເຮົາເອົາມາແຕ່ເຮືອນ. ນີ້ມາລ້າງຖ້ວຍລ້າງບ່ວງ ລ້າງແຂ້ງລ້າງຂາທີ່ເຮົາຂຶ້ນມາຈາກນາ ໄປ ໄປຕໍ່. ໄປ ກົກຂີ້ໄຜ່ນົກຂຸ້ມເນາະ ອັນນີ້ຮາກຢາດີໄອລະວ່າເອີຍ. ເອົາໄດ້ໄໝ? ຂຶ້ນມາຊິຖາມເບິ່ງອາສິງ ກົກຂີ້ໄຜ່ນົກຂຸ້ມ ເຂົາເຈົ້າເອົາໄປແຊ່ນ້ຳ ອັນ ຖືວ່າເຮົາເປັນໄອ ຈັກຊິແມ່ນບໍ່ແມ່ນ ແຕ່ວ່າຂຶ້ນມາຈັ່ງຖາມເບິ່ງອາອີກ. ອ້າວ ນ້ອງໄຫ້ແລ້ວ. ໄປ ເຂົາຈະເອົາໄຟເນາະ. ເດ້ ຜູ້ອັນໄຫ້ ນ້ອງໄຫ້ແລ້ວກໍເອີ້ນຫາແມ່ເລີຍ. ເບິ່ງຕົ້ນອັນນີ້ບຸດ ປ້າດ ຢູ່ເຮືອນເຮົາມີຕົ້ນໜຶ່ງ ພີ່ນ້ອງເອີຍ ຖ້ວມຫົວໂດລາດຽວນີ້ຫາ. ກົກມັນຜູ້ທີ່ເຮົາແຂງນີ້ ເຮົາເຫຼືອບໍ່ໄດ້ກິນຊົນ ເພາະວ່າເຮົາບໍ່ເປັນເຮັດແນວໃດນະ ມັນຄັນ. ເຮົາກໍຍັງບໍ່ທັນໄດ້ກິນ ແຕ່ວ່າເຫັນທາງອີສານ ຫຼືທາງອັນນັ້ນກໍເຫັນເຂົາເຈົ້າກິນຢູ່ໄດ໋. ຫຼາຍໆຄົນກໍກິນ ບາງຄົນຢູ່ບ້ານເຮົາກໍກິນ ແຕ່ວ່ານ້ອງໂດລານີ້ບໍ່ຊ່ຽວຊານທາງນີ້ ຢ້ານກິນແລ້ວມັນຄັນຄໍນະ ເຮົາບໍ່ຮູ້ວິທີ ບໍ່ເປັນເຮັດຊ້ຳເຮົາຫະ. ແຕ່ວ່າເຮົາຢູ່ຊົນນະບົດ ແຕ່ວ່າການກິນເຮົາຍັງບໍ່ເກັ່ງ ບໍ່ເກັ່ງຄືກັນກັບຄົນທີ່ຢູ່ໃນເມືອງຊ້ຳຕິ. ເຮົາບໍ່ຮູ້ວິທີກິນຊ້ຳ ພີ່ນ້ອງເອີຍ. ເຫັນເພິ່ນເຮັດຢູ່ ແຕ່ວ່າເຮັດບໍ່ກ້າຈັບມັນ ມັນຄັນ. ຢູ່ໃສຫອຍແດງ? ໃຫ້ຖ່າຍເອົາຫອຍແດງນີ້ ໃຫ້ຖ່າຍວ່າໃຫ້ຖ່າຍຫອຍແດງເນາະ. ໂອ້ ແມ່ນເບິດລະ ກິນເດ້ຊະ ກິນເຂົ້າເດ້. ມີໄຮ່ມີນາກະສະບາຍໄປແບບໜຶ່ງ ບໍ່ມີໄຮ່ມີນາກະ ເຂົາກໍບໍ່ໄດ້ຈ້ອງເຂົ້າເນາະທຸກຄົນເນາະ ກະໄດ້ກິນຢູ່. ວ່າໄດ້ສາມ ໄດ້ ຮະ? ຄລິບນີ້ໜ້າຈະໄດ້ສາມ ກໍຈະເອົາຍາວຫຼາຍເລີຍເນາະທຸກຄົນ ດຽວທຸກຄົນຊິບໍ່ເບິ່ງເຮົາອີກຫຼາຍຄລິບ. ຕ້ອງອົດທົນເບິ່ງນຳກັນນະ. ໂອ້ ໃຫ້ອົດທົນ ເພາະວ່າຄລິບນີ້ຫາ ໂດນໆ ເຖິງຈະໄດ້ເຂົ້າມາເທື່ອໜຶ່ງ ຕ້ອງເບິ່ງໃຫ້ມັນຈົບເນາະທຸກຄົນ. ກ້ວຍມາເວົ້າຈົບດີແມ່ນ ຢ້ານ FC ບໍ່ຍິນນີ້. ຕ້ອງອົດທົນເບິ່ງນຳກັນເດີ ເພາະວ່າຄລິບນີ້ຫາເພື່ອນ້ອງໂດລາຊິໄດ້ເຂົ້າມາ ຍ່າງກໍປະມານຫຼາຍຫຼັກເຕີບໄດ໋ ຫຼາຍກິໂລຫັ້ນແຫຼະ. ໄປ ຢາກເພື່ອຫຍັງ ເພື່ອຢາກໃຫ້ FC ໄດ້ເບິ່ງບໍ່? ແມ່ນ ເບິ່ງທຳມະຊາດ ຫາໃສບໍ່ໄດ້ແລ້ວ. ມີແຕ່ມາຫາ ທີ່ບ້ານເຮົາເນາະ ນີ້ນະ ມີແຕ່ທຳມະຊາດລ້ວນໆ ຫາເຫັດຫາໜໍ່ໄມ້ ເຂົ້າດົງເຂົ້າປ່າ ໄປໄຮ່ໄປນາ. ກໍບໍ່ແມ່ນໄຮ່ນາຕົວເອງດອກ. ນີ້ຈັບເອົານີ້ກະ ລົງດຳນາ ໄປເລີຍ ເອົາເລີຍ. ຈະນັ້ນກໍກະແດງແຫຼະຮະ ບໍ່ໄດ້ເອົາລົງນ້ຳ ແຊ່ນ້ຳໄວ້. ໄປທາງໃດເນາະພີ່ນ້ອງເນາະ? ໄປທາງໃດຄຸນແມ່? ໄປທາງນັ້ນຫັ້ນແຫຼະ ໄປລັກຫົວຫັ້ນແຫຼະ. ໄປ ລັກຫົວຫັກ ລັກຫົວຫັກ ຫັກກະນອນຂີ້ຕົມເລີຍແຫຼະ. ອັນນີ້ກໍຈະກ້າເຂົາເຈົ້າ. ໂອ້ຍ ແມ່ນແລ້ວ ໄຮ່ສອງໄຮ່ບໍ່ໄດ້ນັ່ງແລ້ວ ເຮັດໃດກໍຈະຊິນັ່ງດູ ເຂົາດຳນາເຂົາບໍ່ໃຫ້ເຂົານັ່ງແລ້ວແຫຼະ. ອັນນັ້ນລະ ຈັກໜ້ອຍກໍລັກຫົວເຂົານີ້ເອ້ລົງລະ. ມັນມີຄວາມລຳບາກຍາກເຢັນ. ໂອ້ຍ ອີແມ່ເດ້ຊະ ເອົ້າ ອ້າວ ບໍ່ມີແນວໃດ. ໂອ້ຍ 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 ໄປຈວດ ໄປຈວດ ໄປຈວດເຂົາເຈົ້າ. ເຂົາເຫັນເຮົາກ່ອນແລ້ວ ເຂົາເຫັນແລ້ວ. ອີແມ່ເວົ້າແລ້ວ ເຂົາເຫັນແລ້ວ. ຫົວໄດ໋ ອີແມ່ຊີ້ເພິ່ນນີ້ ຊີ້ໜ້າເພິ່ນ ຫົວໄດ໋ຫຼ້າເອີຍ. ປ້າດອກຄູນນະຄະ ແຕ່ວ່ານ້ອງບໍ່ເຄີຍເຫັນປ້າ. ແມ່ເບິ່ງລະ ວ່າຢາກຈວດກໍບໍ່ໄດ້ຈວດເນາະ. ບ້ານຫຍັງວ່າຊິຈວດລະແນມຢູ່ ຄ່ອຍທາງຢູ່ກໍບໍ່ຈັກ ຄ່ອຍເຮັດຫຍັງ? ບໍ່ໄດ້ບອກກະແນມ ເພື່ອມາສັກຫົວລຸງບາດນີ້. ອັນເດ ຢູ່ບ້ານທ່ານຢ່ານິ່ງດຽວດາຍ ປັ້ນງົວປັ້ນຄວາຍໃຫ້ລູກທ່ານຫຼິ້ນ. ໂອ້ຍ ຫງາຍເລີຍບາດນີ້. ມັນມີຮອດລົດກະບະທຸກຄົນເອີຍ ມີຮອດເກົ້າອີ້ອີກ. ອັນນີ້ຕຽງນອນເດີ ນີ້ເດີ. ອັນນີ້ຄົນເດ້ນີ້ ນີ້ ນີ້ ປາ ດອກໄມ້ຂາວ. ຄົນເດ້ນີ້ ເຫັນບໍ່? ນັ້ນລະເບີ. ຄົນນອນໃນຕຽງ ລົດຄົນ ມາຫຍັງນີ້ເຮີ ໂອ້ຍ ມາກັນຄວາຍ. ມາຈັກມື້ແລ້ວ ເຮີ ໂອ້ ຕຸ້ຍເນາະ ໂອ້ ຕຸ້ຍແທ້ ດຽວນີ້ ໂອ້ ຕຸ້ຍໄດ໋ເນາະ ຮຶກຂຶ້ນ ຮຶກຂຶ້ນ ໜໍ່ໄມ້ ໂອ້ ດຽວນີ້ຫາ ຢ້ານຕຸ້ຍເດ້ຕິ. ເຈົ້າຍັງຢ້ານຕຸ້ຍ ເອື້ອຍຊິບໍ່ຢ້ານຈ່ອຍບໍ? ດຳໄດ້ຈັກມື້ລະມາພີ້ນະ? ໂອ້ ກາເຫຼືອງໝົດເລີຍ. ປີນີ້ເນາະ ເປັນແນວໃດລະເປັນອັນນັ້ນ. ໂອ້ຍ ດຳປັກໃສ່ມັນຫັກເຫຼືອງດອກ. ໂອ້ ດຳປັກໃສ່ ມັນຫັກຂຽວ ມັນຫັກຂຽວດອກ. ດຳປັກໃສ່ມັນເຫຼືອງ. ໂອ້ຍ ເມື່ອຍເດ້. ວ່າຊິມາຈວດ. ຮະ? ປີນີ້ກໍຊ້ຳນັດດຽວອີກເນາະ. ປີນີ້ກໍຊ້ຳນັດດຽວອີກ ມາຖ່າຍ ບໍ່ ມາຖ່າຍດຳໄຮ່ນີ້ແຫຼະ. ຍັງນ້ອຍ. ຄືນັດດຽວນີ້ລະ ຄືນັດດຽວນີ້ຊິນະ. ຊິຕູຄິດວ່າໄຮ່ພຸ້ນໃດ ຄິດວ່າຢູ່ທົ່ງໜອງພານຍັງບໍ່ແລ້ວ. ເຂົາເຈົ້າວ່າແລ້ວແລ້ວວ່າ. ແຕ່ດຽວກໍນັດດຽວຄັກນີ້ ໄປໄຮ່ນັ້ນເດີ ໄຮ່ເກົ່າ ແລ້ວສອງໄຮ່ນີ້ລະເດ້. ໂອ້ຍ ໜ້າບີ້ແທ້ໆ ອັນນີ້ ຂາຍລົດນະ. ໂອ້ ເທົ່າໃດລົດນະ? ຊື້ນະນາ ຊິເອົາເມືອຂຶ້ນນີ້ ເມືອນີ້ມັນແດດນີ້ ເຮັດອັນກຸບມັນນີ້ລະວ່າ ມັນກໍແດດລະວ່າ ບໍ່ມີປະຕູໜ້າຕ່າງ. ພໍ່ເພິ່ນບໍ່ໄດ້ມາຊັ້ນ. ຕຸ້ຍແທ້ເນາະ ດຽວນີ້ເນາະ. ມັນຕຸ້ຍແລ້ວບໍ່ຕ້ອງເອົາຂະໜົມໃຫ້ມັນກິນດອກ. ຢ່າ ຕົວນັ້ນຊິຈ່ອຍເນາະ ຊິຕຸ້ຍ. ເນາະ ຜູ້ສາວດຳນາ ຫຼານແພ.